ວຄັບ. ໂອ້ ຫົວອອກມາແລ້ວທ່ານ ເຫັນບໍ່ ເຫັນບໍ່? ໂອ້ ເປັນພາບທີ່ຫາເບິ່ງໄດ້ຍາກຫຼາຍ. ກຳລັງລອກຄາບມາພໍດີ. ແອດມິນກໍຫາເຄີຍເຫັນເທື່ອດຽວນີ້ແຫຼະເນາະ ເຫັນຈະໆເລີຍຕົວນີ້. ກ່ອນໜ້ານີ້ມັນກຳລັງດັນອອກມາ ຄ່ອຍໆດັນອອກມາ. ຕອນນີ້ກຳລັງດັນ ຈັກຈັ່ນລອກຄາບເນາະ. ຖືວ່າເປັນພາບທີ່ຫາເບິ່ງໄດ້ຍາກ ກຳລັງອອກມາຈາກຕົວນີ້. ປະມານ 20 ນາທີລະ ຕັ້ງແຕ່ອອກມາຈົນຫົວເລີ່ມຫ້ອຍ ຍັງບໍ່ຕົກປານນີ້ ຍັງຄາກົ້ນຢູ່. ປະມານ 20 ນາທີແລ້ວຕົວນີ້ ເກືອບ 30 ນາທີແລ້ວຕົວນີ້ ເລີ່ມຫົວຫ້ອຍ. ປາດ ໃຊ້ເວລາລາວໆ 20 ຫາ 30 ເປັນຕົວໜຶ່ງ. ເອົ້າ ບໍ່ມີປີກ ຊ່ວງທຳອິດປີກມັນຄືບໍ່ມີ ອັນນີ້ເລີ່ມມີປີກອອກມາແລ້ວ. ເອົາປີກມາແຕ່ໃສວະ? ເມື່ອກີ້ຍັງບໍ່ເຫັນມີ. ນີ້ນະ ປີກຂາວໆນະ ຫົວອອກມາແລ້ວບິນໄດ້ເລີຍ. ເງືອດຕາຍອີກແລ້ວ. 30 ກວ່ານາທີແລ້ວຕອນນີ້ ຄິດວ່າຊິຕົກ ຍັງບໍ່ຕົກ. ແຕ່ວ່າສິ່ງທີ່ປາກົດເຫັນອັນໃໝ່ໆ ກໍຄືອອກມາຄືມີປີກຂາວໆ ເຫັນບໍ່? ເລີ່ມຍິງຕິກໆໆ ບໍ່ວ່າຈະບິນໄດ້ເລີຍ. ອອກມາລະ ບໍ່ໄດ້ຕົກນີ້ ບໍ່ໄດ້ຕົກດິນນີ້ ຈັບຢູ່ໂຕນັ້ນຕໍ່ເລີຍ. ໂອ້ ມີປີກເລີຍ ສະແດງວ່າພ້ອມເລີຍນີ້. ຫາກໍເປັນ ເກີດມາເປັນຄົນ ຫາກໍເຫັນເທື່ອດຽວນີ້ແຫຼະ. ເອີຍ ເອົາ ຜູ້ໃດບໍ່ເຫັນກໍເບິ່ງນະ ເບິ່ງນຳກັນນີ້ແຫຼະ. ໂອ້ ປີກມັນນັ້ນແຫຼະ ເມື່ອກີ້ຍັງເຫັນອັນຄົດຈຸກໂລຢູ່ເນາະ ອອກມາ ສະແດງວ່າຈັ່ງນັ້ນກໍເລີ່ມບິນໄດ້ແລ້ວບໍ່ຈັກນີ້. ໂອ້ ມາໂຕໃຫຍ່ກວ່າເກົ່າເວີຍນະ ທຽບໃສ່ໂຕເກົ່ານີ້ໃຫຍ່ກວ່າຫຼາຍ. ປັດຈຸບັນນີ້ກະອອກມາເປັນທີ່ຮຽບຮ້ອຍແລ້ວເນາະ. ງົວຕົກເນາະ ໂຕໃຫຍ່ກວ່າໂຕດອກຄາບອີກ. ເມື່ອກີ້ບໍ່ມີປີກ ມັນມີປີກເລີ່ມອອກມາພໍໄດ້ນາທີເນາະ ປີກເລີ່ມຮູ້ສຶກວ່າເປັນສີຕ່າງໆລະ ເລີ່ມແຂງແຮງລະ. ຄິດວ່າ ກໍຄິດວ່າໜ້າຈະປັບໂຕເຂົ້າກັບສະພາບຂອງອາກາດຕ່າງໆ ແລ້ວກໍສີສັນເລີ່ມມາລະ ສະແດງວ່າຈັກໜ່ອຍກໍເລີ່ມບິນໄດ້ແລ້ວນີ້. ດຽວຂ້າພະເຈົ້າຊິລອງຈັບເບິ່ງເນາະ ຊິລອງຈັບໂຕອ່ອນເບິ່ງເນາະ ເໜັງໆບໍ່ ເຈັບບໍ່ ຫຼືວ່າຈັ່ງໃດ? ຈະລອງຈັບເບິ່ງເນາະ ບໍ່ແມ່ນການກໍ່ກວນການທຳມະຊາດຫຼືຢ່າງໃດເນາະ ອັນນີ້ເນາະ. ຂໍອະນຸຍາດ ຂໍອະນຸຍາດ. ເນາະ ໂຕມັນຮູ້ສຶກຈາກອັນໂຕອ່ອນໆເມື່ອກີ້ ຮູ້ສຶກວ່າສີເລີ່ມມີຄວາມເຂັ້ມຂຶ້ນ. ປົກກະຕິຈະເກັບໄປເປັນແກ້ມເນາະ ແຕ່ວ່າມື້ນີ້ໂຕນີ້ຈະປ່ອຍໃຫ້ຢູ່ກັບທຳມະຊາດເນາະ. ສົ່ງມັນຄືນໃຫ້ໂຕນີ້ ມັນຈະໄປບໍ່? ກັບຄືນ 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 ກັບຄືນ. ເອີຍ ມາ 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 ຢ່າມາ ມາ ອັນນີ້ມາ ນີ້ມັນກັດຊ້ຳ ໄປ ໄປ ໄປ. ສົ່ງມັນແລ້ວເນາະ ດຽວ ໂອ້ຍ ໄປ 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 ໝາມາກວນ. ໂຕນີ້ຈະປ່ອຍເນາະ ຖືວ່າຈົບຄລິບເຮົາພຽງເທົ່ານີ້. ດອກຄາບ ສະແດງວ່າບໍ່ໄດ້ຕົກດິນເນາະ ໃຊ້ເວລາກໍຊິປະມານ 30 ຫາ 40 ນາທີພຸ້ນນະ ແຕ່ວ່າບາງໂຕກໍອາດຈະໄວກວ່ານີ້.